ເອີຍ ເກັບໜໍ່ໄມ້ພີ່ນ້ອງເອີຍ ແໜງໜໍ່ໄມ້ ແໜງໜໍ່ໄມ້ໄຜ່ຫວານ ບໍ່ໄດ້ກິນມາຕັ້ງດົນນານແລ້ວເດ້ ນີ້ໆໆ ເຫັນບໍ່? ນີ້ເດ້ ຄົນມັກໜໍ່ໄມ້ ນີ້ເກັບ ຊ່ວງນີ້ກໍມີຕັ້ງແຕ່ແໜງມັນ ຄັນວ່າຫົດນີ້ກໍຊິມີໜໍ່ມັນ ບໍ່ແມ່ນໜໍ່ຫຍັງໃດ ໜໍ່ໄມ້ ຫຼືວ່າລູກໄມ້. ເກັບໜໍ່ໄມ້ພີ່ນ້ອງເອີຍ ເກັບແໜງໜໍ່ໄມ້ ບໍ່ແມ່ນໜໍ່ໝອກໜໍ່ໄມ້ດອກ ເກັບແໜງມັນ ເກັບແໜງມັນຊື່ໆ ເກີດແໜງຫຼາຍແຕ່ວ່າ ເກີດແໜງຫຼາຍ ຍັງບໍ່ຕັດອອກ ກໍຕັດອອກເວີຍ ຢ່າງນີ້ເນາະ ກ່ອນເນາະ. Hello, how are you? ອັນນັ້ນ ຄົນເກັບກໍງາມ ແໜງໜໍ່ໄມ້ກໍງາມ ຜູ້ນີ້ແຮງງາມ ເຫັນບໍ່? ນີ້ ເຫັນບໍ່? ລຳກັນລຳງາມເວີຍ ລຳກ້ຽງ. ເວີນ ເວີນ ເຮັດຫຍັງຫັ້ນ? ເຮັດຫຍັງອີ່ຫຼ້າ? ມາເກັບຊ່ອຍກັນຕິລະ ເມືອມື້ແລງນີ້ບໍ່ໃຫ້ກິນໄດ໋ ບໍ່ຕ້ອງແກງ. ແໜງກໍໃຫຍ່ເລີຍພີ່ນ້ອງເອີຍ. ໃຫຍ່ ບາງແໜງກໍໃຫຍ່ ຄືຈັ່ງຊີ້ນີ້ແຫຼະ ກໍໃຫຍ່ ພໍໄດ້ແກງຢູ່ນີ້ ໃຫຍ່ເຕີບ ຄືຈັ່ງຊີ້. ຄັນຍາມຝົນນີ້ ໂອ້ ຄັນຝົນຕົກຮ່ຳແຮງໃຫຍ່ ພໍໄດ້ກິນແຕ່ນີ້ແຫຼະ ບໍ່ຄ່ອຍຊິໄດ້ໄປອອກໄປຫາຢູ່ຫ້ວຍຢູ່ພູດອກ ພໍໄດ້ກິນແຕ່ຢູ່ໄຮ່ຢູ່ນາ ເພາະວ່າມັນມີຢູ່ແລ້ວ ຢູ່ໄຮ່ຢູ່ນາກໍດີ ຂໍແຕ່ເບິ່ງແຍງຮັກສາ ດູແລເອົາໃຈໃສ່ມັນ ຄອຍຫົດນ້ຳມັນຈັ່ງຊີ້. ເກັບມາແລ້ວກໍປອກພີ່ນ້ອງເອີຍ ເກັບມາແລ້ວກໍປອກ ປອກໄປແກງແລງນີ້ ປອກແກງແລງ ແລ້ວແລງເສີແລ້ວນີ້ ເຂົ້າຫຸງດີໆ ຮ້ອນໆ ໂອ້ຍ ປາກກະປີ ຍອດນະເນາະ. ເອົາໜໍ່ໄມ້ເມືອໄດ້ບໍ່ໄດ້? ປອກແໜງໜໍ່ໄມ້ພີ່ນ້ອງ ປອກແໜງໜໍ່ໄມ້ ເອົາໄປແກງແດ່ ປອກຊ່ວຍກັນ ປອກເອົາ ປອກເວີຍ ຢູ່ໄຮ່ຢູ່ນາພີ່ນ້ອງເອີຍ. ຄົນປູກກໍບໍ່ໄດ້ໄປນຳເຂົາດອກ ກໍຊິປອກໜໍ່ໄມ້ແຫຼະໄປກ່ອນເນາະ ປອກໜໍ່ໄມ້ແຫຼະໄປກ່ອນ ເຮັດຈັ່ງໃດ? ມັນຕຶງເນາະ. ມື້ອື່ນນີ້ບຸນເຂົ້າຈີ່ພີ່ນ້ອງເອີຍ ຢູ່ບ້ານທາດສາມປາງກໍຈັດງານບຸນເຂົ້າຈີ່ ມື້ອື່ນເຊົ້າກໍພາກັນຈີ່ເຂົ້າ ເຂົ້າວັດເຂົ້າວາແຫຼະມື້ອື່ນ ວັນສິນວັນພອນ. ເພິ່ນນະ ຄົນງາມມາທັບຊ່ອຍ ເອີຍ ທັບໜໍ່ໄມ້ຊ່ອຍເອື້ອຍເພິ່ນ ທັບແລ້ວເດີ ເບິດກະຊາມຜູ້ດຽວ ເຫັນບໍ່ລະ? ແລ້ວເດີ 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 ບໍ່ແລ້ວບໍ່ໃຫ້ເມືອໃດ ໃຫ້ຍ່າງເມືອໃດ ເຫັນບໍ່ລະ? ບໍ່ໃຫ້ຂີ່ລົດແຕັກໆເມືອນຳໃດ.